ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວ ພີ່ນ້ອງເອີຍ ພໍ່ໃຫຍ່ແມ່ໃຫຍ່ ລຸງປ້າອາອາ ພໍ່ໆແມ່ໆ ສູ່ທຸກຄົນເນາະຄັບເນາະ. ບ່າວກ້ອງຂອບຄຸນຫຼາຍໆ ທີ່ໃຫ້ຄຳແນະນຳທຸກຢ່າງທຸກແນວເນາະ ພີ່ນ້ອງເນາະ ແລະກໍຂອບຄຸນທີ່ຕິດຕາມຮັບຊົມບ່າວກ້ອງ ພີ່ນ້ອງຝັ່ງໄທຝັ່ງລາວເຮົາ. ຫຼັກໆເລີຍກໍຂອບຄຸນພໍ່ແມ່ພີ່ນ້ອງຝັ່ງໄທນີ້ແຫຼະ ທີ່ເພິ່ນໃຫ້ໂອກາດ ແລະໃຫ້ຄວາມຮູ້ຫຼາຍໆຢ່າງຫຼາຍໆແນວເນາະ ພີ່ນ້ອງເນາະ ໃນການທີ່ເຮົາບໍ່ຮູ້ໃນເລື່ອງລາວທີ່ເຮົາໄປຖ່າຍບັດຕ້ອງມີຄ່າໃຊ້ຈ່າຍໜ້ອຍຫຼາຍສ່ຳໃດເນາະ ພີ່ນ້ອງເນາະ. ແຕ່ຄວາມເປັນຈິງມັນບໍ່ໄດ້ໃຫ້ມີຄ່າໃຊ້ຈ່າຍຫຼາຍຂະໜາດນັ້ນ ມັນແຄ່ເຂົາເວົ້າເອົາ ສຳລັບຄົນທີ່ເຂົາພາໄປເຮັດເນາະ ພີ່ນ້ອງເນາະ. ອັນນີ້ບ່າວກ້ອງກໍຊິຂໍອະນຸຍາດຈົບເລື່ອງລາວໄວ້ແຄ່ສ່ຳນີ້ເນາະ ພີ່ນ້ອງເນາະ. ມີແຕ່ບ່າວກ້ອງ ເພາະວ່າຢ້ານມັນຜິດໃຈເຂົາເນາະ ເພາະວ່າຢ້ານພໍ່ແມ່ເຈົ້າຂອງຫັ້ນແຫຼະ ທີ່ເພິ່ນຖືກເວົ້າເນາະ. ອັນນີ້ຄວາມທີ່ເຮົາເກງໃຈເຂົານະ ພີ່ນ້ອງ ຄວາມທີ່ເຮົາເກງໃຈເຂົາ ແລ້ວກະໃຫ້ກຽດເຂົາ ເຂົາເປັນຜູ້ໃຫຍ່ກວ່າ ພີ່ນ້ອງ ເຮົາບໍ່ຮູ້ ເຮົາກໍຟັງຄວາມເຂົາເນາະ ພີ່ນ້ອງເນາະ. ແຕ່ວ່າມີໂອກາດ ບ່າວກ້ອງກໍຕ້ອງຫາເງິນສາມເງິນຫ້າ ນັ້ນແຫຼະ ໄປຖ່າຍໃຫ້ມັນໄດ້ເນາະ ພີ່ນ້ອງເນາະ. ໃນໃຈເຈົ້າຂອງກໍ ຖ້າວ່າມີຄວາມສາມາດຫາເງິນໄດ້ກ່ອນແລ້ວໜ້າ 35,000 ຄົງຈະໄປຖ່າຍ ເພາະວ່າບໍ່ຢາກໄປຫາຖ່າຍພາສປອດ ຖ່າຍບັດໃໝ່ຫັ້ນນະ ພີ່ນ້ອງ. ເພາະວ່າຄັນໄປຖ່າຍພາສປອດກໍຕ້ອງໄດ້ໄປເຮັດ MOU ຢູ່ຝັ່ງໄທເນາະ ພີ່ນ້ອງເນາະ. ເພາະວ່າເຮັດ MOU ຢູ່ຝັ່ງໄທກໍ ຖ້າວ່າໄດ້ງານກໍມັນຕົກຢູ່ 10,000 ກວ່າບາດນະ ພີ່ນ້ອງ ຖ້າວ່າເຮັດກໍໄດ້ເນາະ. ອັນນີ້ບ່າວກ້ອງກໍຕ້ອງຂໍຂອບຄຸນພໍ່ແມ່ພີ່ນ້ອງຝັ່ງໄທທີ່ເພິ່ນໃຫ້ຄວາມຄິດເຫັນ ແລະກໍໃຫ້ຂໍ້ມູນດີໆຫຼາຍໆຢ່າງ ເຮັດໃຫ້ບ່າວກ້ອງເກັບມາຄິດໄດ້. ຖ້າວ່າເຮົາເຂົ້າໄປເຖິງໃນຈຸດໆນັ້ນ ໄປຫາຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງ ໄປຫາຜູ້ຫຼັກຜູ້ໃຫຍ່ໃນຝັ່ງໄທເອງ ຄັນເປັນໄປໄດ້ ເຮົາຄົງຈະບໍ່ໄດ້ເສຍເງິນຫຼາຍຂະໜາດນັ້ນເນາະ ເຮົາຄົງຈະໄດ້ແລ້ວປານນີ້ເນາະ ພີ່ນ້ອງເນາະ. ມີຫຼາຍຄົນ ພໍເປັນໄທແທ້ໆເນາະ ແຕ່ເຈົ້າຂອງບໍ່ໄດ້ເປັນໄທ ຍ້ອນວ່າເຈົ້າມາຢູ່ລາວດົນ ເຈົ້າບໍ່ໄດ້ມາແຈ້ງເກີດຕັ້ງແຕ່ເກີດເນາະ. ນີ້ຄືຄຳທີ່ເພິ່ນເວົ້າເນາະ ພີ່ນ້ອງເນາະ. ອັນນີ້ບ່າວກ້ອງຈຳໃສ່ໃຈຕະຫຼອດເລີຍໄດ໋. ແຕ່ກໍບໍ່ເປັນຫຍັງພີ່ນ້ອງ ບ່າວກ້ອງກໍຊິຄ່ອຍເຮັດຄ່ອຍສູ້ໄປ ແລ້ວກໍເອົາກຳລັງໃຈຈາກພໍ່ແມ່ພີ່ນ້ອງຝັ່ງໄທນີ້ແຫຼະ ເປັນແຮງຜັກດັນຈາກພໍ່ແມ່ໆ ຈາກລຸງປ້າອາອາ ພໍ່ປ້າແມ່ປ້າທຸກຄົນນີ້ແຫຼະ ທີ່ເພິ່ນໃຫ້ກຳລັງໃຈ ນີ້ແຫຼະ ສິ່ງທີ່ບ່າວກ້ອງເຮັດໄດ້ນະ ພີ່ນ້ອງເອີຍ. ພໍໄດ້ເຕັມປາກເລີຍ ຄືລາຍໄດ້ທີ່ຫາມາໄດ້ທຸກບາດທຸກສະຕາງ ຄືຈະຄ່ອຍໆເກັບອອມໄວ້ ຖ້າວ່າບັ້ນປາຍຊີວິດຈັ່ງໃດກໍຄິດເພື່ອລູກນີ້ແຫຼະ ຄິດເພື່ອລູກ ເພື່ອລູກໃຫຍ່. ບ່າວກ້ອງເທື່ອຄັນໄດ້ລູກອີກກໍຢາກໃຫ້ເພິ່ນມີສັນຊາດທາງນັ້ນແດ່ຫັ້ນນະ ພີ່ນ້ອງ. ເທື່ອເພິ່ນຢາກໄປເຮັດວຽກເຮັດງານ ມັນສະດວກສະບາຍນະ. ແມ່ນຢູ່ບ້ານເຮົາພໍໄດ້ເຮັດ ແຕ່ວ່າຄ່າແຮງມັນກະບໍ່ຄ່ອຍສູງປານໃດນະ ມັນໄດ້ແຕ່ພໍໄດ້ກິນຫັ້ນນະ ພີ່ນ້ອງ ທີ່ບ່າວກ້ອງເຄີຍເວົ້າໃຫ້ສູ່ພີ່ນ້ອງເພິ່ນຟັງ ແລ້ວພີ່ນ້ອງໄທເພິ່ນກໍຄົງຈະເຂົ້າໃຈເນາະ ເພິ່ນຈະຄົງຈະຕ້ອນຮັບເນາະ ພີ່ນ້ອງເນາະ. ສົມມຸດຈາກຄົນລາວມາເປັນຄົນໄທ ພີ່ນ້ອງໄທເພິ່ນຄົງຊິຕ້ອນຮັບເນາະ. ບ່າວກ້ອງເຊື່ອວ່າມີຄົນໄທທີ່ເພິ່ນເອັນດູຫຼາຍຄົນແຮງເນາະ ເອັນດູບ່າວກ້ອງ ແລ້ວກະເອັນດູຄົນລາວທີ່ໄປທຳງານໄທ ຫຼືວ່າຄົນລາວທີ່ຢາກເປັນຄົນໄທ ທີ່ບ່າວກ້ອງເວົ້າສູ່ພີ່ນ້ອງເພິ່ນຟັງມາຕະຫຼອດເນາະ. ບາງຄົນເພິ່ນກະຄິດຕະຫຼອດ ບ່າວກ້ອງນີ້ແມ່ນຄົນລາວຢູ່ບໍ່ ເພິ່ນກະຫຼາຍຄົນເດ້ ບ່າວກ້ອງກໍບໍ່ເຄີຍຕອບເພິ່ນ ຍ້ອນວ່າເຫດຜົນແນວນີ້ແຫຼະພີ່ນ້ອງ ເຫດຜົນຢ້ານເຂົາເວົ້າ ຢ້ານເຂົາເວົ້າ ຢ້ານເຂົາວ່າ ວ່າເຮົານີ້ໄປກ້າວກ່າຍ ຢ້ານເຮັດໃຫ້ເຂົາເສຍໜ້າເສຍຕາ ແລ້ວເຮົານີ້ກະ ມັນກະອັນຕະລາຍກັບເຮົາ ອັນຕະລາຍກັບຄອບຄົວເຮົາ ຍ້ອນວ່າຢ້ານມອງໜ້າເຂົາບໍ່ຕິດ ຢ້ານເຂົາວ່າເນາະ ຢ້ານເຂົາຮ້າຍຫັ້ນນະ. ຄືແຕ່ລະເທື່ອກໍໄດ້ເນາະ ພີ່ນ້ອງເນາະ ຄືແຕ່ລະເທື່ອເຮົາໄປສອບຖາມເອງ ຄືເຮົາເຫັນໃນຄລິບວິດີໂອຕ່າງໆນານາ ບາງຄົນຕາມຫາຍາດ ແລ້ວຕາມຫາພໍ່ຫາແມ່ ເປັນຄົນຖອກຄົນໄທ ແລ້ວບ່າວກ້ອງເຫັນເຄສໜຶ່ງນະ ທີ່ວ່າຊາວລາວນະເບາະ ທີ່ຕາມຫາພໍ່ ຫຼືພໍ່ຕາມຫາລູກນີ້ແຫຼະ ທີ່ຢູ່ຝັ່ງລາວ ແລ້ວກະຢາກເປັນຄົນໄທນີ້ແຫຼະ ໃຫ້ພໍ່ໄປຖ່າຍບັດຖ່າຍເບີໃຫ້. ບ່າວກ້ອງເຫັນຫັ້ນນະ ເລີຍເຫັນ ຄຶດ ຫຼາຍໆຄົນເພິ່ນກໍເມັ້ນ ຫວ່າງມື້ວານກ່ອນນີ້ ມີຄົນເພິ່ນເມັ້ນມາໃຫ້ ບອກບ່າວກ້ອງເນາະ ເພິ່ນວ່າ ກໍຄືບໍ່ໄປລອງເບິ່ງອີເຕ້ຍ ເພຈອີເຕ້ຍບໍ ອີເຕ້ຍອີຈັງນີ້ລະ ປະມານນີ້ແຫຼະ ທີ່ບ່າວກ້ອງເຫັນນະພີ່ນ້ອງ. ບ່າວກ້ອງກໍຢາກລອງຕິດຕໍ່ໄປຢູ່ ຕິດຕໍ່ໄປແຫຼະ ສົມມຸດຜິດໃຈເຂົານະ ບ່າວກ້ອງຢ້ານຜິດໃຈຢ່າງດຽວນະ ບໍ່ໄດ້ຢ້ານອັນອື່ນນະ ຢ້ານຜິດໃຈເຂົາຢ່າງດຽວ ຢ້ານພໍ່ແມ່ເຈົ້າຂອງຖືກເຂົາເວົ້າເຂົາວ່າ ກໍເລີຍວ່າຕັດແຂ້ວອົດເອົາແຫຼະ ຍ້ອນວ່າເຮົາບໍ່ຮູ້ ຍ້ອນວ່າເຮົາເດີນທາງຕອນແລກໆ ເລີ່ມຕົ້ນຕອນແລກໆນະຜິດແຫຼະເນາະ ກໍເລີຍເອົາໃໝ່ ຫາເງິນ 35,000 ໃຫ້ເຂົາຊະ ຍ້ອນບໍ່ຢາກໃຫ້ຜິດຖຽງກັນ. ຍ້ອນວ່າອີ່ຫຍັງພີ່ນ້ອງ ຍ້ອນວ່າຄຳວ່າພີ່ນ້ອງຍາດກັນເນາະ ຍາດກັນ ຍາດກັນກໍຄືເຂົາຮູ້ຈັກກັນເນາະ ກັບພໍ່ກັບແມ່ເຮົາຫັ້ນແຫຼະ ເຮົາກໍບໍ່ຢາກກ້າວກ່າຍ ບໍ່ຢາກໃຫ້ເຂົາເຈົ້າຜິດຖຽງກັນ ຢາກໃຫ້ເຂົາເຈົ້າອາໄສໄພເພິ່ງກັນ. ບ່າວກ້ອງກໍຊິຕັດເຫດໂຕນີ້ໄປ ເພື່ອໃຫ້ເຂົາເຈົ້າໃນບັ້ນປາຍຊີວິດ ບໍ່ຢາກໃຫ້ເຂົາເຈົ້າຜິດຖຽງກັນເນາະ ບໍ່ຢາກໃຫ້ແຕກແຍກກັນ ກໍຊິມີແຕ່ຊິຫາເອງ ກໍມີແຕ່ເອົາກຳລັງໃຈຈາກພໍ່ແມ່ພີ່ນ້ອງຝັ່ງໄທນີ້ແຫຼະ ມາເປັນແຮງຜັກດັນ ແລ້ວກໍຊິເຮັດໃນຕາມວິຖີຊີວິດເຈົ້າຂອງ ຫາຢູ່ຫາກິນຕາມວິຖີຊີວິດເຈົ້າຂອງ ເພື່ອບັ້ນປາຍຊີວິດ ຫາຢູ່ຫາກິນ ເທື່ອມັນຮັ່ງມັນມີໄດ້ກໍຕ້ອງຈັ່ງຊິໄປຫາຖ່າຍເອົາເນາະພີ່ນ້ອງເນາະ ຄົງຈະບໍ່ສາຍ. ພໍ່ແມ່ເຮົາຄົງເພິ່ນຍັງຊິຢູ່ນຳເຮົາດົນຢູ່ດອກ ຄິດວ່າເນາະພີ່ນ້ອງເນາະ ອາຍຸກະ ພໍ່ກະເທົ່າໃດພີ່ນ້ອງ ອີກ 2 ປີລາວກໍໄດ້ເງິນຄົນແກ່ແລ້ວແຫຼະ ກໍຄືເຖົ້າເຕີບແລ້ວ ພໍ່ບ່າວກ້ອງກໍໄດ້ເນາະ ກໍຢາກໃຫ້ເພິ່ນກັບມາຢູ່ບ້ານຫັ້ນແຫຼະ ເຮັດໄດ້ດີກໍໄດ້ເນາະພີ່ນ້ອງເນາະ ຢາກໃຫ້ເພິ່ນກັບມາບ້ານ ຕອນນີ້ເພິ່ນມາເຮັດງານຢູ່ໄທ ແຕ່ວ່າລູກກໍມີແຕ່ລູກຜູ້ຊາຍ ໄດ້ເມຍກໍແຍກຍ້າຍກັນໄປຫາສ້າງຄອບຄົວເນາະ ໄປຫາສ້າງຄອບຄົວ ຫາເງິນຫາຄຳ ລ້ຽງລູກລ້ຽງເຕົ້າຂອງໃຜມັນນະພີ່ນ້ອງເນາະ ເພາະວ່າມີກໍຈັ່ງສົ່ງໃຫ້ພໍ່ໃຫ້ແມ່ໃຊ້ ເຮົາກໍບໍ່ໄດ້ຢູ່ລ້ຽງພໍ່ລ້ຽງແມ່ ມີແຕ່ຖ້າວ່າມີໂອກາດກໍຈັ່ງຊິໄປຫາເງິນສົ່ງໃຫ້ເພິ່ນກິນ ແຕ່ວ່າກັບມາຢູ່ບ້ານນີ້ ສົ່ງໃຫ້ເພິ່ນບໍ່ໄດ້ ຍອມແຮງ ເພາະວ່າຊິຫາກິນຊຸມື້ນີ້ກໍຍັງຍາກເຕີບເລີຍພີ່ນ້ອງ ບ່າວກ້ອງຍອມແຮງນະ ມາຢູ່ບ້ານ ມັນມີຄວາມຄິດຫຼາຍຢ່າງຫຼາຍແນວ ບາງທີຄິດກໍເມື່ອຍພີ່ນ້ອງ ເມື່ອຍ ນອນມືກ່າຍນຳຜ້າ ເວົ້າຄົນດຽວ ບາງເທື່ອຄິດຄົນດຽວ ໄປຈັ່ງໃດຕໍ່ວະ ກູຊິລ້ຽງພໍ່ລ້ຽງແມ່ກຸ້ມຢູ່ບໍ່ວະ ກູຊິລ້ຽງລູກລ້ຽງເຕົ້າໃຫຍ່ຢູ່ບໍ່ ນອນມືກ່າຍນຳຜາກ ເວົ້າຄົນດຽວ ຄິດຄົນດຽວ. ເຮົາກໍອາຍຸຫຼາຍແລ້ວ ເຮັດບໍ່ໄດ້ ມັນເມື່ອຍນະພີ່ນ້ອງ ມັນບໍ່ຮອດເປົ້າຈັກເທື່ອ ແນມເບິ່ງບັ້ນປາຍຊີວິດເຈົ້າຂອງ ຄິດໄປທາງໜ້າ ຄືເບິ່ງຄືມັນໄປບໍ່ຮອດ ບໍ່ແມ່ນວ່າທໍ້ດອກພີ່ນ້ອງ ມັນເບິ່ງສະພາບການເປັນຢູ່ຂອງເຈົ້າຂອງ ມັນຄິດອອກເລີຍ ມັນເຫັນພາບເລີຍຫັ້ນນະ ເຫັນພາບເລີຍວ່າມັນເປັນລັກສະນະແບບນີ້ ບັ້ນປາຍຊີວິດກໍຄົງຈະເປັນແບບນີ້ ການຢູ່ດຽວນີ້ ປັດຈຸບັນດຽວນີ້ກໍຍັງເປັນແບບນີ້ຢູ່ ບ່າວກ້ອງຄິດວ່າມັນບໍ່ຕ່າງກັບຄວາມຄິດເຮົາຄິດດອກ ຊາເບິ່ງ ການເປັນຢູ່ ການຫາຢູ່ຫາກິນ ຖ້າວ່າຢູ່ແບບລັກສະນະແບບນີ້ເນາະ ຖ້າວ່າບໍ່ໄປຫາດີ້ນລົນ ບໍ່ແມ່ນວ່າຈົ່ມໃຫ້ພີ່ນ້ອງເພິ່ນຟັງເດ້ ບໍ່ແມ່ນເວົ້າພື້ນເຈົ້າຂອງ ເວົ້າໃນຄວາມຄິດເຈົ້າຂອງໃຫ້ພີ່ນ້ອງເພິ່ນຟັງ ບາງຄົນເພິ່ນ ລາງເທື່ອເພິ່ນຟັງຄລິບບ່າວກ້ອງ ເພິ່ນເບິ່ງຄລິບບ່າວກ້ອງ ບາງທີຄົນເພິ່ນທໍ້ ເພິ່ນກໍຍັງຊິຄິດໄດ້ວ່າ ຍັງມີຄົນທຸກຄືກູອີກຢູ່ເນາະ ເພິ່ນກໍຍັງຊິມີແຮງຮຶກສູ້ອີກຫັ້ນນະພີ່ນ້ອງ. ແມ່ນພີ່ນ້ອງ ຍັງມີຄົນທຸກກວ່າເຮົາອີກຫຼາຍຄືກັນເນາະ ແຕ່ວ່າມັນກໍຊິທຸກຄົນລະແບບເທົ່ານັ້ນແຫຼະເນາະ ມັນຊິທຸກຄົນລະແບບ ບາງຄົນກໍທຸກກວ່າເຮົາກວ່ານີ້ ທຸກກວ່າບ່າວກ້ອງ ບ່າວກ້ອງຖືວ່າຈັກຊິທຸກບໍ່ທຸກ ບໍ່ທຸກ ບໍ່ຄິດວ່າເຈົ້າຂອງບໍ່ທຸກ ມັນມີພໍກິນ ແຕ່ວ່າເຮົາຄິດດຽວນີ້ນະ ຄິດຍ້ອນວ່າຄິດນຳພໍ່ນຳແມ່ ຄິດນຳລູກນຳເຕົ້າ ເຮົາອາຍຸຫຼາຍແລ້ວ ມັນເຮັດ ບາງຄົນນະ ໝູ່ຄູ່ລຸ້ນດຽວກັນ ເຂົາມີບ້ານ ມີລົດ ມີເຮືອ ເຂົາສ້າງອະນາຄົດໄດ້ແລ້ວນະ ເຫຼືອແຕ່ເຮົາຍັງເຮັດ ຍັງບໍ່ໄດ້ຢູ່ດຽວນີ້ ພໍ່ແມ່ກໍຍັງໄປດີ້ນລົນທຳມາຫາກິນ ຍັງໄປຮັບຈ້າງຄົນຢູ່ ເຖິງວ່າອາຍຸຫຼາຍແລ້ວ ເຮົາຍັງບໍ່ສາມາດເບິ່ງພໍ່ເບິ່ງແມ່ໄດ້ຫັ້ນນະ. ຍ້ອນວ່າອີ່ຫຍັງ? ຍ້ອນວ່າເຮົາບໍ່ມີ ຍ້ອນວ່າເຮົາເຮັດບໍ່ໄດ້ ຍ້ອນວ່າເຮົາຍອມແພ້ກ່ອນເນາະ. ປົກກະຕິເຮົາຍັງສູ້ເຮັດວຽກເຮັດງານໄດ້ ຍັງຫາເງິນສົ່ງໃຫ້ເພິ່ນໄດ້ ແຕ່ວ່າເຮົາກັບມາຢູ່ບ້ານ ຄືຢາກມາເຮັດມາສ້າງໄວ້ກ່ອນ ຈັ່ງຊິໄປສູ້ອີກເທື່ອໜຶ່ງ. ອັນນັ້ນຄືເຮົາຜິດແຮງເນາະ ພີ່ນ້ອງເນາະ. ເຮົາສາມາດໃຫ້ພໍ່ໃຫ້ແມ່ເຮັດສ້າງຖ້າເຮົາໄດ້ຢູ່ບ້ານ ຂໍແຕ່ເຮົາມີເງິນສົ່ງໃຫ້ເພິ່ນ. ສົມມຸດ ບ່າວກ້ອງກັບມາຄິດເດ້ ປ່າຢູ່ດົງນີ້ ປ່າຢູ່ໃນສວນນີ້ ຈ້າງເຂົາຖາງ ຈ້າງເຂົາເຜົາ ຈ້າງເຂົາຫຍັງ ກໍພໍໄດ້ຢູ່. ແລ້ວເຮົາຄົງຈະບໍ່ຄິດຫຼາຍ ເງິນເດືອນອອກມາ ເຮົາກໍສົ່ງມາໃຫ້ເພິ່ນ ສ່ຳຄ່າທີ່ ຄ່າຈ້າງຄ່າຫຍັງແຫຼະ ຄ່າຢູ່ຄ່າກິນເພິ່ນນະ ໄດ້ ພີ່ນ້ອງ. ນີ້ແຫຼະ ບ່າວກ້ອງຄິດຜິດເນາະ ທີ່ກັບມາໄວໂພດເນາະ. ເອົ້າ ພີ່ນ້ອງ ບ່າວກ້ອງຂໍອະນຸຍາດເນາະ ຂໍລົງຄລິບ ຈົບຄລິບພຽງເທົ່ານີ້ນະ ພີ່ນ້ອງເນາະ. ຈັ່ງໃດເຮົາຈັ່ງວ່ານຳກັນອີກເນາະ ພີ່ນ້ອງເນາະ.